ມັນໄປຊິໄດ້ລະ ມານຳກັນມື້ກີ້ນີ້ ມາຍ່າງໄປພຸ້ນ ຂີ່ລົດນຳຫຼັງກັນມາ ວ່າຄ່ອຍໄປທາງໃດ. ວັດໜອງບົວເດີ ຢູ່ວັດໜອງບົວ ວັດອາຈານທອງເດີ ວັດຕາແຍງເຮົານີ້ນະ. ເພິ່ນບໍ່ມີລູກ ບໍ່ ເພິ່ນບໍ່ມີລູກເດີ ເພິ່ນມີລູກ. ເພິ່ນມີລູກ ເພິ່ນຖາມວ່າມີລູກ. ມັນຍັງໂສດ ເອີ້ນນາງ ນາງ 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 ພີ້ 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 ນາງ ບໍ່ເຫັນນາງ ພີ້. ຂ້ອຍລະຫາເຈົ້າຢູ່ ຄືວ່າມານຳກັນລິບໆ ເພິ່ນວ່າໄປທາງໃດ ໄວ້ແຫຼະ. ເອົາລົດໄປເບື້ອງນັ້ນໄວ້. ເຈົ້າຊິໄປໃສຕໍ່? ເຮົາພີ້ຕິ ມານຳກັນຕິ ໄດ້ສຸດ ເບິ່ງຊິໃຫ້ເຫັນໜ້າ ຜູ້ນີ້ເດີທີ່ເຫັນເຫດການນີ້ເດີ ນີ້ນ້ອງນີ້ເດີ ເຫັນເຫດການມື້ເພິ່ນໂຕນເດີ ນີ້ເດ້ ໜ້າຕາເພິ່ນ. ຄັນບໍ່ມີເພິ່ນເຫັນກໍນ້ອງ ແມ່ນ ເປັນສາວແຮງ. ແມ່ນໆ ນີ້ເດີ ເພິ່ນມາແຕ່ໃສເກາະ? ມາແຕ່ເຮືອນ. ມາແຕ່ເຮືອນແຫຼະເພິ່ນເຫັນ. ໄປຕະຫຼາດ ແມ່ນ. ນີ້ຜູ້ເຫັນເດີ ນີ້ຜູ້ເຫັນຕອນໂຕນເດີ ນີ້ເດີ ນີ້ເດີ ຢູ່ນຳກັນນີ້ແຫຼະ ນີ້ເດ້. ເອື້ອຍລາວມີຜົວແລ້ວບໍ່? ມີແຕ່ຜູ້ຖາມວ່າເອື້ອຍລາວມີຜົວແລ້ວບໍ່? ຕອນນີ້ຄຳຕອບບໍ່ທັນໄດ້ເນາະ ເພາະວ່າ ຖ້າອີ່ເມີຍມາແຕ່ໂຮງຮຽນແລ້ວ ມັນບໍ່ມາຈັກເທື່ອ ແລ້ວໃຫ້ພໍ່ເພິ່ນເອົາລົດມາກ່ອນ. ມີ ມີ ມີກິນ ເນາະ. ທຳມະດາແຫຼະ. ຄືສາມມື້ເນາະ. ເອົາຂຶ້ນຈາກນ້ຳມັນແຮງ ຕອນຢູ່ນ້ຳມັນບໍ່ເປັນຫຍັງດອກເນາະ ເອົາຂຶ້ນຈາກນ້ຳແລ້ວມັນກໍປ່ຽນແລ້ວແຫຼະ ບັດນີ້ກໍປ່ຽນສະພາບແລ້ວບັດນີ້. ໂດຍ ຂອບໃຈຫຼາຍໆ. ເຈ້ໄກສອນກໍໄປບໍ່ຫະ? ຜູ້ໃດ? ຈາກຢູ່ນຳກັນນີ້ເດ້ ນີ້ເດ້. ແມ່ນ ແຈ້ງແຮງ. ຕ້ອງສະໄກແຈ້ງ. ເຈົ້າບໍ່ໄດ້ເອົາແສງຂຶ້ນເນາະ ຄືບໍ່ເອົາແສງຂຶ້ນ? ໂນດ ສຸດເທົ່ານີ້ບໍ່? ໂອ້ ສຸດແລ້ວ. ສາໂລດເນາະ ເຈ້ສາໂລດ ເຈ້ສາໂລດ ເພິ່ນມາແຕ່ອຸບົນ ໄວປານຫຍັງ. ມາຮອດແຕ່ເຫິງແລ້ວໃດ໋. ຂອບໃຈແທນເພິ່ນມາ ຖ້າຢູ່ພຸ້ນ. ແມ່ນບໍ່? ແມ່ນ ເຫັນເຈົ້າໄລວ່າມາຮອດແລ້ວ ຂ້ອຍກໍເລີຍມາ. ທຳອິດນະວ່າຊິມາກັບນາງໆກ່ອນ ແລ້ວຢ່າລະ ໃຫ້ເຂົາມາຮອດກ່ອນ. ໃຜໄປເອົາອັນນັ້ນ ໄປເອົາໂຮງເຢັນ? ຈັກເອີ ໂຮງເຢັນບໍ່ແມ່ນຢູ່ອັນນັ້ນບໍ່? ຢູ່ວັດຈີນບໍ່? ຊິແມ່ນ. ມີແຕ່ຢູ່ຫັ້ນແຫຼະໂຮງເຢັນ ບໍ່ມີບ່ອນອື່ນເລີຍ ຢູ່ວັດຈີນນີ້ແຫຼະ. ເພາະວ່າຕອນອັນເຂົາເອົາຊ່ອຍເຫຼືອຕອນຍົນຕົກຫັ້ນເດ ພວກຕ່າງປະເທດເຂົາຊ່ອຍເຫຼືອຕອນຍົນຕົກ ກໍເອົາໄປບໍລິຈາກໄວ້ໃນຫັ້ນເລີຍ. ໃຈແທນເພິ່ນເລີຍ. ເພິ່ນຊິເກັບຮ່າງເອື້ອຍອິນແຕ່ງໄວ້ຈັກມື້ ໂຕນີ້ຍັງບໍ່ທັນໄດ້ຮູ້ເດີ. ພຸ້ນແຫຼະ ມ້ຽນສົບມ້ຽນຄາບແລ້ວພຸ້ນແຫຼະ ເພິ່ນຈັ່ງຊິແຈ້ງວ່າມື້ໃດມື້ໃດ. ວັດໜອງບົວເດີ ວັດໜອງບົວ ບ້ານຄັນແຍງເດີ. ອັນນີ້ມັນຂາວມັນເຢັນເນາະ ບໍ່ທັນເອົາລົງເນາະ. ຕອບແດ່ເອື້ອຍ ໂດຍ ເສຍໃຈນຳເດີ ຂອບໃຈ. ໂດຍ ຕອບແດ່ເອື້ອຍ ຖາມໃໝ່ເດີ ຖາມຫຍັງ? ກີ້ນີ້ມາແຕ່ແນມບາງຄົນ ໄວ້ນຳຫາ 100 ປາຍ ເພາະວ່າເຂົາຕິດຕາມຫຼາຍ. ຖາມຫຍັງເນາະ? ຖາມໃໝ່. ແມ່ລາວບໍ່ ຜູ້ເຂົາໂຈມມາ ບໍ່ແມ່ນບໍ່? ແມ່ລາວບໍ່ ປະຈຳປາ? ຮະ? ແມ່ນແມ່ລາວບໍ່? ແມ່ນແຫຼະ. ຜູ້ລາວຕາບອດ ບໍ່ແມ່ນບໍ່? ຜູ້ຕາບອດ. ໂອ້ ໂຕສ້າງຄອບຄົວນີ້ ລາວບໍ່ທັນໄດ້ສ້າງຄອບຄົວເດີ ລາວບໍ່ມີລູກເດີ. ເອື້ອຍເອົາມາແລ້ວບໍ່? ມາແລ້ວ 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 ແຕ່ທັນໄດ້ເອົາລົງ. ມີແຕ່ຖ້າອັນນັ້ນ ຖ້າໂຮງເຢັນຫັ້ນນະ. ຖ້າໂຮງເຢັນ ຖ້າໂຮງເຢັນ. ແມ່ນ ຊິເອົາເກັບໃສ່ອັນໂຮງເຢັນໄວ້ ເກັບໃສ່ອັນໂລງສົບເກັບເຢັນຫັ້ນນະ ແບບແຊ່ແຂງຫັ້ນນະ. ເຂົາຖາມຢູ່ໃນນີ້. ແຕ່ວ່າສ່ວນວັນຊາປະນະກິດຍັງບໍ່ຮູ້ເດີ ເພາະວ່າຍັງບໍ່ໄດ້ປະຊຸມກັນຫັ້ນນະ ຕ້ອງລໍເບິ່ງກ່ອນວ່າ ປາກໄວໂພດ ຊ້າໆເດ້. ໂດຍ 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 ດຽວຊິພະຍາຍາມເວົ້າຊ້າໆ. ກິນແຕ່ອາຫານເດີ ແຕ່ທີ່ເຮົາລົດແລ້ວກໍກິນ ແມ່ນ ເອື້ອຍແຕ່ງສ້າງຄອບຄົວແລ້ວບໍ່? ຍັງເດີ ເຮົາຍັງຢືນໂຕ່ງລົງ ຖ້າເຮົາລົງກໍໄດ້ ເສື້ອຖອຍທັບ ແມ່ນ ແອນນີ້ບໍ່ໄດ້ມານຳບໍ່? ບໍ່ແມ່ນມັນຍັງຂວັນຜະຫວາຢູ່ບໍ່? ແລ້ວຈະວ່າຊິພາໄປ ເຫັນອັນອີມະລິວ່າມັນສັ່ນໆ ເດີໆ ດາໆ ຢູ່ວ່າຊັ້ນ. ມາພີ້ ຍາມມາພີ້ ຮະ? ຈະມາເຫັນໜ້າເຈົ້າ ຜູ້ນີ້ເດີ ຜູ້ນີ້ເດີ ເຫັນຕອນລະໂຕນເດີ ຜູ້ນີ້ເດີ ເສື້ອສີບົວນີ້ເດີ ໜຶ່ງ ນ້ອງນາງນີ້ເດີ ສາມ ນີ້ເດີ ກັບລູກສາວເພິ່ນ ເພິ່ນມາແຕ່ໃນເມືອງນີ້ ຜູ້ນີ້ເພິ່ນເຫັນເນາະ ຄັນຜູ້ນີ້ບໍ່ເຫັນກໍຊິຊອກບໍ່ແມ່ນງ່າຍອີກ ກໍຊິເຫັນ ກໍຊິບໍ່ຮູ້ ທາງໜ້າເຮືອນກໍເຫັນຄືກັນ ທາງໜ້າເຮືອນ ເຮືອນອັນ ໂດຍ ຊົງລວມ ຂອງທຳມະດາຍັງເກັບ ຍິ້ມກໍຈັ່ງແມ່ນງາມບໍ່ ປານນາງຟ້າ ອືຮຶ. ເວົ້າຊ້າໆເດ້ ກໍເວົ້າຊ້າຢູ່ເດ້ ສ່ຳນີ້ແຫຼະ ຊ້າສຸດເລີຍເນາະ ຊ້າສຸດແລ້ວໄດ໋ນີ້ໄດ໋ ສະໂລເອົາບໍ່ ຊ້າສຸດແລ້ວ. ສາວແຕ່ງຈັກປີເອື້ອຍ? 30 ປີເດີ ອາຍຸ 30 ປີ. ຫຍັບໄປອີກໜ້ອຍ ຫຍັບໄປອີກ ເອີ. ລາວຈັກປີ? 30 ຈ້າ. ສົ່ງໃຫ້ເບິ່ງແດ່. ເອື້ອຍອິນແຕ່ງອາຍຸຈັກປີ? ເອື້ອຍ 30 ປີ. ຢາກເຫັນແມ່ເອື້ອຍ. ໂອ້ ແມ່ເພິ່ນນັ່ງຢູ່ພຸ້ນເດີ ຈັກໜ້ອຍເດີ. ຍັງບໍ່ຢາກໄປອັນນັ້ນເພິ່ນປານໃດນະ ເຮົາບໍ່ຢາກໄປຈັບກ້ອງຍິງໃສ່ໜ້າໃສ່ຕາເພິ່ນປານໃດເດີ. ບັດແລ້ວຈັ່ງຊິໂພສໃຫ້ເບິ່ງເດີ. ເຫັນຮູບນ້ຳຕາໄຫຼ. ໂດຍ ສົບເອົາມາຮອດແລ້ວບໍ່ເຈົ້າ? ຮອດແລ້ວ ຮອດແລ້ວແຕ່ທັນເອົາລົງ. ແມ່ນ ຮອດແລ້ວແຕ່ບໍ່ທັນໄດ້ເອົາລົງເດີ ເພາະວ່າຖ້າອັນໂຮງເຢັນເດີ ຖ້າໂຮງເຢັນ ຊິເອົາໃສ່ໂຮງເຢັນໄວ້ ຈະບໍ່ໄດ້ເອົາເຂົ້າຮີດເຂົ້າໂລງນະ. ຮະ? ຍ່າງໄປພຸ້ນ ກິ່ນແຮງ ຂະໜາດເຮົາໃສ່ຜ້າປິດປາກ ແຮງອັນນັ້ນແຫຼະ ໂດນແຮງແຕ່ລະ ໄປຍ້າຍ ໄປຍ້າຍລູກ ບອກແລ້ວບໍ່ທັນໄດ້ຫັ້ນ. ມາໃຫ້ແດ່ ຂ້ອຍມັນຮັດໜ້າໂພດ ໂຕນີ້ມັນນ້ອຍ ຂອບໃຈຫຼາຍໆ ມັນຮັດໜ້າໂພດ ໜ້າໃຫຍ່. ເດ້ອີ່ຫຼ້າ ໄປເບື້ອງນັ້ນລູກ ຜູ້ ທາງເຂົ້າຜູ້ລູກ ເບື້ອງນັ້ນບໍ່ມີຫຼາຍນະ. ເພິ່ນຍ້າຍຜ້າປິດປາກ ເດ້ ອັນຜູ້ນີ້ໝໍລຳຕາຕີບເດີ ຜູ້ນີ້ໝໍລຳສົມປອງ ໝໍລຳສົມປອງ ໂດຍ ສະບາຍດີ. ອັນນີ້ຄູ່ຫູເພິ່ນ ໂດຍ ໝໍລຳສົມປອງເດີ ນີ້ຄູ່ເພິ່ນ ເພິ່ນກໍມາຄືກັນ ຂາດຄາຄູ່ແລ້ວບັດນີ້ ເພິ່ນກໍຂາດຄາຄູ່ແລ້ວບັດນີ້ ໝໍລຳສົມປອງ ໝໍລຳສົມປອງເພິ່ນຂາດຄາຄູ່ແລ້ວບັດນີ້ ແຕ່ກີ້ເຂົ້າກັນດີເດ້ ຄັນມີສົມປອງລະຕ້ອງມີອິນແຕ່ງໂລດເນາະ ແບບເຂົາເປັນຄູ່ກັນຫັ້ນນະ. ຍັງເດີ ລາວບໍ່ໄດ້ແຕ່ງງານເດີ ວັດໜອງບົວເດີ ມາ ຍັງເປັນສາວ ແມ່ນ ເພິ່ນຍັງໂສດເດີ ແມ່ນ ໃຜຖາມຂ້ອຍກໍບອກແນວນີ້ ຂ້ອຍກໍວ່າລາວຍັງໂສດ ຍັງໂສດ ທັນໄດ້ລູກໄດ້ຜົວ ແມ່ນ ເດັກນ້ອຍ 30 ປີ. ວັດໜອງບົວບ້ານແຍງຫັ້ນແຫຼະ ສອງຊອດເລີຍກໍໄດ້ເນາະ ໃຜກໍບໍ່ຮ້າຍ ໃຫ້ຈີນເຮັດສອງຊອດເລີຍ ນີ້ແຫຼະ ມັນຈັ່ງໂອເຄ. ຂອບໃຈເດີ FC ທາງແຂວງໄຊຍະບູລີ. ແມ່ນໆ ໝໍນ້ອງສົມປອງກໍໄຫ້ຢູ່ບໍ່ຢຸດ ໄຫ້ຈົນຕາຕຸຕາໂປ ໄຫ້ຈົນບໍ່ເຫັນຕາແລ້ວ ມື້ນີ້ບໍ່ເຫັນຕາຈ້ະ ໄຫ້ຕະຫຼອດ. ກໍແລ້ວເຂົາໄປທາງ ກໍໄປລຳນຳກັນເນາະ ຄູ່ກັນຫັ້ນນະ ລຳພັດມີແຕ່ຜູ້ລຳມ່ວນໆເນາະ ຫານກັນແບບຜູ້ ໃຜ ລາວກໍເກັ່ງນະ ສຽງ ເອກະລັກ ອັນນັ້ນສົມປອງນີ້ກໍລຳເກັ່ງ ອິນແຕງກໍລຳເກັ່ງ ມັນລຳມ່ວນໆຫັ້ນນະ ແບບມັນເຂົ້າຄູ່ຫັ້ນນະ. ໂອ້ຍ ຂອບໃຈເດີ ດຽວຄວາມກິນຂ້າວນຳກັນ ເດັກວັນທີເພິ່ນໂພສລົງ ເດ ທ່ານສົມປອງ ໂຕເອື້ອຍໂພສລົງ ເຂົາກໍກິນທານຫຼາຍເຕີບ ຍັງບໍ່ໄດ້ສະຫຼຸບໃຫ້ພໍ່ເພິ່ນ. ເປັນກຳລັງໃຈໃຫ້ຈາກຝັ່ງໄທ ຂອບໃຈຫຼາຍໆເດີ ພີ່ນ້ອງທາງຝັ່ງໄທເດີ. ຄິດວ່າລາວມີຜົວເນາະ ເຫັນໂພສ ໂດຍເຮົາບອກໄດ້ແຕ່ວ່າລາວບໍ່ທັນໄດ້ແຕ່ງງານເດີ ເຮົາຈະໃຫ້ຂໍ້ມູນຫຼາຍກວ່ານີ້ບໍ່ໄດ້. ຂອບໃຈເດີ ຂອບໃຈເດີ ຢູ່ບ້ານຫົວແຊກໍຕິດຕາມ ຂອບໃຈຫຼາຍໆເດີ ພີ່ນ້ອງທາງບ້ານຫົວແຊ ຊ່ວຍແຊກັນແດ່ ເພາະເພິ່ນນອນກິນ ເສຍໃຈນຳເດີເອື້ອຍ ໂດຍຂອບໃຈຫຼາຍໆ. ລາວມີແຟນບໍ່ ຄືເຫັນລາວໂພສລົງເຟສ ແຟນອາດຈະມີເນາະ ແຕ່ຄອບຄົວເພິ່ນບໍ່ທັນມີເນາະ. ຈາກຈຳປາສັກ ໂດຍຂອບໃຈຫຼາຍໆເດີ ພີ່ນ້ອງທາງຈຳປາສັກ. ຢູ່ວັດໃດເອື້ອຍ? ຢູ່ວັດໜອງບົວເດີ ຄັນແຍງເດີ. ໂດຍ ບໍ່ເປັນຫຍັງ ດຽວຊິໄລ່ໃຫ້ເບິ່ງ ຈົນກວ່າເພິ່ນຈະເອົາໂລງເຢັນມາໃສ່ພຸ້ນແຫຼະ. ດຽວວັນທີພໍ່ເພິ່ນເອົາໂພສລົງຢູ່ ແມ່ນ ໂພສລົງຢູ່ ອັນເພິ່ນບອກໃຫ້ເຂົ້າໄປອັນເບິ່ງເພຈ ດຣ ສາໂລດນະ ຊິເຫັນບັນຊີພໍ່ດອກ. ເພາະວ່າຂ້ອຍກໍໂພສລົງຂອງຕົວພໍ່ລາວ. ໂອ້ ແລ້ວເຈົ້າແຊອອກຕື່ມອີກກໍໄດ້ ແຊແລ້ວ ແຊແລ້ວ. ມີພີ່ນ້ອງຈັກຄົນ? ມີຜູ້ຍິງຜູ້ດຽວເນາະ ລາວຜູ້ຍິງຜູ້ດຽວ. ແມ່ນ ຜູ້ດຽວ. ຜູ້ຊາຍ ສອງຄົນ. ອ້າຍກັບນ້ອງແມ່ນບໍ່? ມີອ້າຍຄົນໜຶ່ງ ມີນ້ອງຄົນໜຶ່ງ ລາວເປັນຄົນ ໂອ້ ມີອ້າຍເບິດສອງ ຕົວ ອ້າຍເບິດສອງ ລາວເປັນລູກສາວຫຼ້າເນາະ. ແມ່ນ ລາວລູກສາວຫຼ້າ ລູກສາວຫຼ້າເດີ ລູກສາວຫຼ້າ ລູກສາວດຽວ ມີສາມຄົນ. ສົ່ງຮູບໃຫ້ເບິ່ງແດ່. ໂອ້ ດຽວຊິໄປຖ່າຍໃຫ້ເບິ່ງ. ເສຍໃຈນຳເດີ ຈາກເມືອງໂຂງ ໂດຍຂອບໃຈຫຼາຍໆ. ກະຂໍໃຫ້ນ້ອງໄປສູ່ພະພູມທີ່ດີເນາະ. ເຜົາແລ້ວບໍ່ນ້ອງ? ຍັງເດີ ຍັງເດີ. ຜູ້ຖາມກໍໄດ້ ຍັງຫຼາຍ ຊິວ່າສົ່ງສະການແລ້ວບໍ່ ກໍວ່າບໍ່ໄດ້ເຜົາ ບໍ່ທັນຮອດໃສ ບໍ່ທັນເຜົາຫຼໍ. ຂໍສະແດງຄວາມເສຍໃຈນຳຈາກແຂວງວຽງຈັນ ໂດຍຂອບໃຈຫຼາຍໆເດີ. ຜົວລາວ ມາເດີ ຮູບເພິ່ນ ບໍ່ຫາອີ່ຫຍັງສັ່ນໄວ້ ຮູບລາວ ບໍ່ຫາອີ່ຫຍັງສັ່ນໄວ້. ບໍ່ ຈັກໜ້ອຍເພິ່ນມີຂອບມາຢູ່ ເພິ່ນວ່າ. ອໍ ເດ້ຮູບລາວເດີ. ອັນຜູ້ຢາກເບິ່ງຮູບຍັງຂຶ້ນໃຫ້ແດ່ແມ່. ເຫຼືອໃຈແທນເອື້ອຍເດ້. ເສຍໃຈນຳເດີ ອີ່ຕົນເດ້ ຈາກເມືອງໂຂງ ໂດຍຂອບໃຈຫຼາຍໆ. ນີ້ເດີຮູບເພິ່ນເດີ ຈາກນ້ອງແສງ ຂໍໃຫ້ເອື້ອຍອິນແຕງໄປສູ່ພະພູມທີ່ດີ ເພິ່ນວ່າ ໂດຍຂອບໃຈຫຼາຍໆເດີ. ເສຍໃຈນຳ ໂດຍຂອບໃຈຫຼາຍໆ. ຢາກຮູ້ເຫດຈູງໃຈ ໂຕນີ້ເຮົາອະທິບາຍບໍ່ໄດ້ເດີ ມີແຕ່ຮູ້ແຕ່ວ່າເພິ່ນໂດດເນາະ ເຮົາບໍ່ຮູ້ວ່າເພິ່ນເປັນຫຍັງຫັ້ນນະ. ອັນນີ້ກໍໃຫ້ຄຳຕອບບໍ່ໄດ້. ອັນນີ້ຮູບເພິ່ນ ໄປເກີດດີເຖິງສຸກ. ຂອບໃຈຫຼາຍໆເດີ. ຢູ່ວັດບ້ານໃດເອື້ອຍ? ຢູ່ວັດອັນໜອງບົວ ວັດຈັນທອງເນາະ. ວັດໜອງບົວ ວັດໜອງບົວ ວັດຈັນທອງ. ໄປວັດນອກ ມີວັດນອກວັດໃນ. ອ່າຮະ ວັດນອກເນາະ. ໂອ້ ວັດນອກ ວັດນອກເດີ ວັດໜອງບົວ ວັດຄັນແຍງນີ້ແຫຼະ ວັດອາຈານທອງ ກໍໃກ້ໆກັບເຮືອນລາວນີ້ແຫຼະ ບໍ່ໄດ້ໄກດອກ. ເຂົ້າມາບໍ່? ອັນນີ້ກູ້ໄພເດີ ເສື້ອສີດຳນີ້ ເສື້ອສີດຳນີ້ ສົ່ງຫົກຖົງນີ້ແມ່ນກູ້ໄພ ຍ່າງໄປກີ້ນີ້. ໂອ້ ໄປທຸກຄືນຍັງບໍ່ຮູ້ ສ່ວນໃຫຍ່ແລ້ວແຕ່ອາຈານໃຫຍ່ເພິ່ນເນາະ ອາຈານໃຫຍ່ເພິ່ນຊິມາເອງ ອາຈານໃຫຍ່ເພິ່ນບອກວ່າໄວ້ນີ້ກ່ອນ. ແມ່ນ ເພິ່ນຍັງຊິປະຊຸມກັນກ່ອນ ຊິປຶກສາຫາລືກັນກ່ອນວ່າຊິເອົາໄວ້ຈັກມື້ ຍັງບໍ່ໄດ້ຕອບບໍ່ໄດ້ວ່າຊາປະນະກິດ. ແມ່ນໆ ມັນກໍອາດຈະບໍ່ກະທັນຫັນປານນັ້ນດອກ. ບໍ່ ບໍ່ ເພາະເຮົາກໍມີວິທີເກັບຢູ່ເດ້. ອາຈານເພິ່ນເຮັດເອງ. ແມ່ນ ບັດນີ້ຊື່ສຽງລາວກໍບໍ່ໄດ້ທຳມະດານະ ບໍ່ແມ່ນຊິເອົາມາແລ້ວເອົາໄປໂລດຊີ້ນະ. ອາຈານໃຫຍ່ເພິ່ນສັ່ງແລ້ວເດ້. ແມ່ນ ບັດນີ້ພາກລັດເພິ່ນກໍປະສານລົງມາເດ້ວ່າໃຫ້ພິທີຫຍັງຂຶ້ນກັບພາກລັດ ເພິ່ນຊິຊ່ອຍເບິດໃດ ເພິ່ນຊິດູແລເບິດໃດ ທາງແຂວງຫັ້ນນະ. ເສດຖາໝວກ ເສຍໃຈນຳ. ໂດຍ ຂອບໃຈຫຼາຍໆເດີ ຂອບໃຈ FC ແຟນເພງນ້ອງທຸກສາລະທິດເດີ ຈາກວຽງຈັນ. ໂດຍ ຂອບໃຈຫຼາຍໆເດີ. ລາວບໍ່ທັນແຕ່ງງານເດີ. ຂອບໃຈທີ່ໄລໃຫ້ເບິ່ງ. ເສຍໃຈນຳ. ໂດຍ ຂອບໃຈຫຼາຍໆ. ໂດຍ ລາວບໍ່ທັນແຕ່ງງານເດີ ອາຍຸເພິ່ນ 30 ປີເດີ ອາຍຸນ້ອງ 30 ປີເດີ. ຍັງຖ້າອັນໂຮງເຢັນເດີ ຈັກໜ້ອຍເອົາໃສ່ໂຮງເຢັນເດີ. ກູ້ໄພຍັງໄປເອົາໂຮງເຢັນ ຖ້າໂຮງເຢັນເນາະ ຖ້າຕູ້ເຢັນ. ແມ່ນ ຖ້າໂຮງເຢັນ ໂຮງສົບເຢັນ ຈັກໜ້ອຍກໍມາແລ້ວ. ໂດຍ ໂດຍ. ຈາກວຽງຈັນ ເສຍໃຈນຳ ຂອບໃຈຫຼາຍໆເດີ. ແທນທີ່ຊິມາຫາສົບເນາະ ທີ່ວ່າຫຼາຍກວ່າ ແມ່ນ ວ່າຊິເອົາໄປເອງ ພວກຄົນນັ້ນຄື ພວກຂ້ອຍເອົາມາຫັ້ນ ມັນຊິສັນຍານໂມເຢັນເຂົາຫຍັງ ມັນເປື້ອນ ມັນຫຍັງ. ຂອບໃຈເດີ ອ່ານຄູ່ຄອມເມັນເດີ ແຕ່ວ່າອາດຈະບໍ່ໄດ້ຕອບທຸກຄອມເມັນ ແຕ່ອ່ານທຸກຄອມເມັນເດີ. ຂອບໃຈຫຼາຍໆ ຂອບໃຈແທນນ້ອງ ຂອບໃຈຄືກັນ. ແຟນເອື້ອຍອິນແຕ່ງກັບມາລະບໍ່ເອື້ອຍ? ຍັງ ຍັງເດີ. ບັກຫຼ້າລູກ ເອົາຕັງມາໃຫ້ແມ່ແດ່ລູກ ເອົາຕັງມາໃຫ້ແມ່ແດ່ ເອົາຕັງມາໃຫ້ແມ່ແດ່ລູກ. ແມ່ຈະໄປໃສລະ? ຮະ ຂອບໃຈລະ. ເອົາມາອີກໜ່ວຍໜຶ່ງລູກ ໃຫ້ຜູ້ນັ້ນນະ. ບໍ່ນັ່ງ ບໍ່ນັ່ງ ຊິຢືນເອົາບໍ່? ບໍ່ນັ່ງບໍ່? ແຟນເອື້ອຍອິນແຕ່ງກັບມາລະບໍ່? ຍັງເດີ. ເສຍໃຈນຳ. ໂດຍ ຂອບໃຈຫຼາຍໆ. ວັດກໍງາມ ງາມນະ. ອັນນີ້ບໍ່ຮູ້ກັນເດີ ເຮົາຢູ່ໃນ ໄປສູ່ຜູ້ຄຸມທີ່ດີ. ໂດຍ ຂອບໃຈຫຼາຍໆ ເສຍໃຈນຳເດີ ຂອບໃຈ. ທາງບໍລິຄຳໄຊ ຂໍສະແດງຄວາມເສຍໃຈນຳ. ໂດຍ ຂອບໃຈຫຼາຍໆ ເກີດດີເຖິງສຸກ ສາທຸ. ວັດໜອງບົວເດີ ວັດໜອງບົວ ວັດນອກຫຼືວັດໃນກໍລືມ ວັດນອກເດີ ວັດນອກ ວັດໜອງບົວ ວັດອາຈານທອງເດີ. ເສຍໃຈນຳ. ໂດຍ ຂອບໃຈຫຼາຍໆ. ບ້ານໂພນທອງ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນວັດບ້ານໂພນທອງເດີ ວັດຄັນແຍງເດີ. ເປັນນາງຟ້າເທິງສະຫວັນ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ສຳລັບ FC ແຟນເພງເພິ່ນທີ່ຕິດຕາມເນາະ. ອາດຈະບໍ່ໄດ້ອ່ານທຸກຄອມເມັນ ອາດຈະບໍ່ໄດ້ຕອບທຸກຄອມເມັນເນາະ ແຕ່ກໍໄດ້ອ່ານທຸກຄອມເມັນເດີ. ຂອບໃຈ ຂອບໃຈ. ຍາດຕິພີ່ນ້ອງມາຖ້າມາລໍຮັບ. ຂອບໃຈເດີ ເວົ້າລະອຽດດີ ເສຍໃຈນຳ. ໂດຍ ຂອບໃຈຫຼາຍໆ. ຂໍໃຫ້ດວງວິນຍານໄປສູ່ສຸຄະຕິເຖີນ. ໂດຍ ຂອບໃຈຫຼາຍໆ. ຢາກເຫັນໜ້າແຟນລາວ ເພິ່ນບໍ່ທັນໄດ້ມາເດີ. ລາວຍັງບໍ່ທັນໄດ້ແຕ່ງງານເທື່ອບໍ່ເອື້ອຍ? ແມ່ນແລ້ວ. ໂຕເລື່ອງແຟນເລື່ອງຄອບຄົວ ເຮົາຈະໃຫ້ຂໍ້ມູນບໍ່ໄດ້ເດີ ເພາະວ່າມັນເປັນເລື່ອງສ່ວນຕົວເພິ່ນ ແຕ່ວ່າເພິ່ນບໍ່ທັນໄດ້ແຕ່ງງານເດີ ເຮົາບອກໄດ້ເທົ່ານີ້ເນາະ. ຄອມເມັນບໍ່ຂຶ້ນເອື້ອຍ. ໂດຍ ເສຍໃຈນຳຄອບຄົວເດີເຮີ້ຍ. ໂດຍ ຂອບໃຈຫຼາຍໆ. ເສຍໃຈນຳເດີເອື້ອຍ. ໂດຍ ຂອບໃຈຫຼາຍໆ. ໂອ້ ຢາກເຫັນໜ້າເພິ່ນບໍ່? ດຽວຊິເບິ່ງຮູບ ເອົາຮູບໃຫ້ເບິ່ງເດີ. ແມ່ ຍັງຮູບໃຫ້ແດ່ ເຂົາຢາກເຫັນໜ້າ. ຮູບຂຶ້ນໃຫ້ເບິ່ງແດ່ບັດນີ້. ໂດຍ ເຂົາຢາກເຫັນໜ້າເດ້ ຮູບເພິ່ນເດີນີ້. ນີ້ເດີ ເດີ ຮູບເພິ່ນເດີ. ເອື້ອຍອິນແຕ່ງຄົນທາງໃດ? ຄົນປາກເຊນີ້ລະ. ອັນນີ້ໜ້າເພິ່ນເດີ ນີ້ເດີ ຜູ້ເພິ່ນເສຍຊີວິດເດີ. ຜູ້ດຽວເດີເຮີ້ຍ. ນີ້ເດີ ໃຫ້ເບິ່ງໜ້າເດີ ນີ້ເດີ. ສຳລັບຜູ້ທີ່ວ່າເຂົ້າມາໃໝ່ເນາະ ງານສົບອິນແຕ່ງບໍ່? ໂດຍ ລາວບໍ່ທັນມາຮອດວັດບໍ່ແມ່? ຮອດແລ້ວຈ້າ ຮອດແລ້ວ. ອຸ້ຍຕາຍ ຕົກໃຈເດ້ ຢູ່ລົດນີ້ເດີ. ສຳລັບສົບນ້ອງອິນແຕງລະແມ່ນຢູ່ລົດນີ້ເດີ ຢູ່ລົດໂຮງໝໍນີ້ ລົດກູ້ໄພນີ້ ເຮົາຍັງບໍ່ທັນໄດ້ເອົາລົງເທື່ອ ເພາະວ່າຖ້າສົບເຢັນນະ ຊິເອົາເຂົ້າໂຮງເຢັນໄວ້ ຖ້າເຂົ້າຕູ້ເຢັນແຊ່ແຂງຫັ້ນນະ ຈະບໍ່ໄດ້ໃສ່ຫີບໃສ່ໂລງພຸ້ນແຫຼະ ຈົນຮອດມື້ສົ່ງສະການຈັ່ງໄດ້ໃສ່. ຈາກຄຳມ່ວນ ໂດຍ ຂອບໃຈຫຼາຍໆເດີ. ເມືອງສອງຄອນ ໂດຍ ຂອບໃຈຫຼາຍໆເດີ. ເອົາລົງລະບໍ່? ຍັງ ຍັງ. ຈາກອ້າຍແຫຼ້ ບ້ານໂຊກອຳນວຍເດີ.